ກັບຕັນ BS ເນາະ ຫຼືວ່າເຊື້ອບາຊິລັສ ຊັບຊິລິດເນາະ ເປັນເຊື້ອທີ່ເພາະໃນຫ້ອງແລັບ ເຊິ່ງເປັນສານຈາກທຳມະຊາດເນາະ ປາສະຈາກສານເຄມີ ເປັນເຊື້ອທີ່ເພາະໃນຫ້ອງແລັບ ແລະ ກຳຈັດພວກຮາກເນົ່າ ໂຄນເນົ່າ ໃບເປັນຈຸດເປັນດ່າງ ໝາກເປັນຈຸດເປັນດ່າງເນາະ. ໂຕນີ້ສາມາດເຮັດໃຫ້ຕົ້ນໄມ້ທີ່ເຮົາປູກນີ້ ປອດຈາກໂລກພວກໃບຈຸດໃບດ່າງ ພວກຮາກເນົ່າໂຄນເນົ່ານີ້ເນາະ. ນີ້ຄືກັບຕັນ BS ເຊິ່ງເອົາມາໃສ່ຕົ້ນສີດາເຮົາກະຖືວ່າໄດ້ຜົນພໍສົມຄວນເນາະ ຖືວ່າຕົ້ນສົມບູນທຸກຕົ້ນເລີຍ. ຈາກນັ້ນເຮົາຈະມາປະສົມກັບນ້ຳ 20 ລິດເນາະ ເຊິ່ງເຮົາຈະໃຊ້ປະລິມານກໍຄືສີ່ບ່ວງເນາະ ສີ່ບ່ວງແກງເຮົານີ້ຕໍ່ນ້ຳ 20 ລິດ. ເຮົາຜອງເອົາເນາະ ປະມານສີ່ບ່ວງຕໍ່ນ້ຳ 20 ລິດ. ອັນນີ້ແມ່ນຖັງ ນີ້ແມ່ນຖັງ 20 ລິດເນາະ. ແລ້ວກໍຄົນເນາະ. ຫຼັງຈາກທີ່ເຮົາຄົນແລ້ວ ເຮົາຈະສັງເກດວ່າມັນຈະເປັນສີຂຸ່ນໆເນາະ ມັນຈະເປັນສີຂຸ່ນໆ. ເຮົາຈະສີດພົ່ນໃຫ້ທົ່ວບໍລິເວນອ້ອມຕົ້ນ ໂຄນຕົ້ນເນາະ ແລ້ວກໍໃບ.